ສະບາຍດີທ່ານຜູ້ຊົມທຸກທ່ານ. ມື້ນີ້ເຮົາຈະມາເຮັດເມນູຕົ້ມໄກ່ ໃສ່ນີ້ເນາະ ໃສ່ສາ ສາໃສ່ຕົ້ມໄກ່. ແລ້ວອັນນ່າ ເຄື່ອງປຸງຂອງເຮົາມັນກໍມີອັນນີ້ແຫຼະ ໜຶ່ງ ຂອງເດັດໆເລີຍກໍຄືຕົວນີ້ເນາະ ສາ ນີ້ ຂີງ ວັດຖຸດິບເນາະ ກະຊາຍຂາວ ເຮົາຈະໄປໃສ່ຕົ້ມໄກ່ແຊບໆນຳກັນນີ້ ຕົ້ມໄກ່ເປັນໂຕເລີຍ. ນີ້ ກະກຽມເຄື່ອງກ່ອນ ແຕ່ວ່າໄກ່ເຮົາຍັງບໍ່ໄດ້ຄົວຊ້ຳນີ້ ກຳລັງໄກ່ລາດເຮົາເອົາມາແຕ່ສວນ ລົກຂົນເຮົາກໍແລ້ວເມື່ອກີ້ນີ້. ນີ້ເລີຍ ປາດຄໍເມື່ອກີ້ນີ້ເນາະ ຈວດຈາດນຳກັນ ຄົວເລີຍ ລົງເລີຍ. ອັນນີ້ຕົ້ມເປັນໂຕເລີຍ ເຮົາມີແຕ່ເອົາເຄື່ອງໃນມັນອອກ ແລ້ວກໍແຍກໆເນາະ. ຕົ້ມເປັນໂຕແລ້ວກໍສີກກິນເລີຍເນາະ. ໄດ້ແລ້ວ ເຮົາຈະເອົາເຮັດແບບນີ້ເລີຍເນາະ ເຮົາຈະມັດແບບໄກ່ຂວັນນີ້ແຫຼະ. ເອົາຫົວເອົາຫາງຍັດມານີ້ ນີ້ເລີຍ ຕົ້ມເປັນໂຕ. ເຮັດສູດນີ້ເນາະ ມັດແບບນີ້ ໃສ່ລະ ນີ້ ມັດແບບນີ້ເລີຍ ອ້ອມລ້ອມ ຕົ້ມເປັນໂຕ. ນີ້ເລີຍ ເລີ່ມຈາກຕົວນີ້ເນາະ ຕົ້ມໄກ່ເປັນໂຕ ແລ້ວກໍນີ້ ແຈ່ວຕັບ ເຮັດກຽມຮຽບຮ້ອຍລະ ອາຫານເຊົ້າຕອນນີ້ເດີ. ຄືນນີ້ຕົ້ມໄວ້ ເມື່ອຄືນນີ້ ຕົ້ມໄກ່ນີ້ ຕົ້ມໄວ້ເພື່ອກະກິນຕອນເຊົ້ານີ້ແຫຼະ ໄປກະກິນແລ້ວກໍໄປການ ເຮັດມັດນີ້ກ່ອນ. ເອົາຕົ້ມໄກ່ແບບສູດໂບຮານ ມັດ ເອົາຕອກມັດມັນໃສ່ເນາະ ເກືອເພີ່ມ ເກືອກົ້ນມັນກ່ອນ. ໂອ້ຍ ເຂົ້າຮ້ອນເລີຍ ຮ້ອນເມຍບັງ. ນີ້ເລີຍ ຂາໄກ່ໃຫຍ່ ເຂົ້າເຊົ້າ 7 ໂມງປາຍເນາະ 7 ໂມງປາຍ ກິນແລ້ວກໍໄປການ. ຫວານ ຊີ້ນໄກ່ສົດໆ ມັນຈະຫວານເນາະ ຂ້າເອງ ຂົ້ວເອງ ໃຫ້ເດັກນ້ອຍຂົ້ວໃຫ້ ລົກຂົນໃຫ້. ໂອ້ ນ້ຳຫຍັງ ກິນມື້ຄືນນີ້ ຕົ້ມໄກ່ໃສ່ສາ ສຸດຍອດເລີຍນີ້ ແຊບນົວ ມີສະໝຸນໄພຫຼາຍຢ່າງເນາະ ມີອັນນັ້ນ ກະຊາຍຂາວ ແລ້ວກໍມີສາ ມີຂີ້ນິ ຂີ້ມິ້ນ ມີຂີງ ມີຂ່າ ມີຫົວໄຊເທົ້າ ສະໝຸນໄພລາວເຮົາ ຄົບເລີຍ ເອົາໃສ່. ຮ້ອນໂພດ ແຊບປານຫຍັງ. າວໄປນຳ ເບິ່ງມົງໄປນຳ. ຕົ້ມໄກ່ຈ້ຳແຈ່ວຕັບເດີ ແຊບ. ມີຫ່ວງໄຂ່ ບໍ່ຂຶ້ນກະບອກ. ຍົກຂຶ້ນມາໄວ້ຢູ່ເທິງນະ. ນ້ຳຕົ້ມໄກ່ເຮົາກໍເອົາຜັກກາດເຮົາປູກມາໃສ່ ແຊບ ປອດສານພິດ. ໂອເຄຢູ່ນີ້. ແຊບບໍ່? ຍຳກຸ້ງ ກຸ້ງຫາຍແລ້ວ. ກຸ້ງຫາຍ. ຕົ້ມໄກ່ລາດ ລາດລ້ຽງເອງຢູ່ສວນ. ເສຍດາຍ ຖ້າບໍ່ມີວຽກດ່ວນ. ນັ່ງກິນແຊບໆ. ແຊບຄັກພີ່ນ້ອງເອີຍ. ເອົາໃບຊາໃສ່ ບໍ່ໃສ່ຫຼາຍກໍໄດ້ ໃສ່ໜ້ອຍດຽວ. ຊາຕົ້ມໄກ່ນະ ແຊບ. ມັນເຮັດໃຫ້ອາລົມດີເນາະ ກິນຊາເນາະ ອາລົມດີເປັນມື້ແລ້ວ. ມັນຊາອາລົມດີ. ດີຂຶ້ນລະ. ເຄເນາະ ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ຕົ້ມໄກ່ໃສ່ຊາ ແລ້ວກໍແຈ່ວຕັບຂອງຕົ້ມໄກ່ເນາະ. ຈົບໄວ້ພຽງສ່ຳນີ້ກ່ອນ. ຂໍຂອບໃຈນຳທ່ານຜູ້ຊົມທີ່ຕິດຕາມ ກົດໄລກົດແຊເນາະ. ກໍຝາກໃຫ້ທ່ານຜູ້ຊົມຕິດຕາມໃນຄລິບຕໍ່ໆໄປເນາະ. ຂອບໃຈ.